ຂ້ອຍນັບເບິ່ງກ່ອນເດີ. ຮອດບໍ່ ອັນ 20 ເຈົ້າວ່າ? ສົມມຸດໂຕລະພັນ ກະປູໂຕນ້ອຍກະມີພີ່ນ້ອງ. ໂຕລະພັນໃຜຊິຊື້? ໜຶ່ງ ບໍ່ມີໃຜຂາຍເດ້. ພວກໃດວ່າຂຸດກະປູໄດ້ເປັນຄຸຕອນນັ້ນ. ສອງ ສາມ ສີ່ ກໍຄິດວ່າຕອນນັ້ນນະໂຕລະ 5 ຫຼຽນ ເຂົາຊື້ກະປູນຳທ່ານໝໍເນາະ. ມີ FC ຢາກຊື້ກະປູນຳທ່ານໝໍ 5 ຫຼຽນຕໍ່ໂຕໜຶ່ງ. ເຈັດ ໂຕລະແສນເນາະ. ແປດ ເກົ້າ 10 ໂອ້ ຫຼາຍແລ້ວນີ້ ໄດ້ອີ່ມລະ. ມັນໜັກໂຕນ້ອຍເນາະ ບໍ່ສິງເນາະ ນີ້ເນາະ ໃສ່ກ້ອຍເນາະ ນັ້ນນະ 11 ເອົາມືລ້ຽງແມ່ຕຸ ບໍ່ສິງ ເອົາມືລ້ຽງແມ່. ນະ ໂຕນ້ອຍໆນະ 12 13 ເນາະ ບໍ່ສິງ ແມ່ນບໍ່ 20 ພັນນີ້? ຢ່າກັບຄຳເດ້ ຂ້ອຍໃສ່ຖົງແລ້ວນະ. 20 ພັນແລ້ວ ໝັ້ນໃຈ ມາ ຈັບມື ນີ້ ເອົາ ຄືເບົາສິງແທ້ ເບົາບໍ່ນີ້ ຮະ ຄືກັນແທ້ ຄືກັນກັບເບົາສິງບໍ່ ເບົາສິງ ຂ້ອຍນະ ແມ່ນ ແມ່ນເບົາສິງ. ໂອ້ຍ ພີ່ນ້ອງ ເດີນທາງໄປຫາສາວທອງມີກັບເບົາລິ. ສະບາຍດີ ແຕ່ວ່າ ມາຮອດພັດປາກທາງນີ້ພັດພໍ້ບ່າວສິງຊະກ່ອນ. ເອົາ ສຳບາຍດີບ່າວສິງ. ອໍ ໂຕໄດ້ຫຍັງອີລຸງພຸງຕັງອັນນີ້ ຫຼໍ່ເທົ່າກູ ເລາະຂຸດກະປູ ໄປໆ ລົງນັ່ງເຊົາເມື່ອຍກ່ອນ ນີ້ໆ ມານັ່ງເອົາໄມ້ນີ້. ອາໂຕ ມາເບິ່ງເຄື່ອງຂອງບ່າວສິງກັນ. ຮະ ເອົ້າ ເຮັດໃຫ້ຂ້ອຍຊິເຫັນເຈົ້າບາດນະ. ຮະ ເຈົ້ານັ່ງແບບນີ້ນະ ໄປລົງນັ່ງຍ່ານຕ່ຳນະ ຂ້ອຍຈັ່ງໄດ້ນັ່ງນຳນະ. ເປັນເດ້ນີ້ ໂອ້ ນີ້ຂ້ອຍຢູ່ຄ້ອຍນີ້. ອາໂຕ ນີ້ລະບາດນີ້ ຮົ່ມລະນີ້. ເອົາ ນ້ອງ ເອົາ ສຳບາຍດີອີກຄັ້ງໜຶ່ງ ບ່າວສິງ. ຫື ໄດ້ຫຼາຍບໍ່ ອັນກະປູນະ? ຫາກໄດ້ໜ້ອຍດຽວ. ໃຊ່ ເບິ່ງດູ ໄດ້ໜ້ອຍດຽວ. ແຕ່ເຈົ້າເອົາຂຸດໄປແລ້ວເຮັດແບບໃດນີ້ ບ່າວສິງ? ຮະ ເບິ່ງກ່ອນ ເຈົ້າຂາຍບໍ່? ໄອ້ນັ້ນ ຮະ ເຈົ້າຂາຍບໍ່ 10 ພັນອັນນີ້? ບໍ່ພໍດອກ ຕອນນີ້ນະ ບໍ່ພໍ 10 ພັນ. ຫາກໄດ້ໜ້ອຍດຽວ. ຈັກພັນຊະນີ້? ອັນນີ້ເຂົາເຈົ້າສັ່ງມ້ຽນຢູ່ວານ ນີ້ໄດ໋ ເຂົາເມືອວານເຂົາສັ່ງ. ອັນນີ້ຂ້ອຍຊິຊື້ເອົາເດີ 10 ພັນ. ອັນນີ້ເຂົາສັ່ງ ບໍ່ແລ້ວ ມື້ໜ້າເຈົ້າຈະຄູນໃຫ້ໃໝ່. ເຂົາສັ່ງ ເຂົາໃຫ້ຈັກພັນກັນຊ່ຳນີ້ນະ? 5,000 ບໍ່? ວານນີ້ ເຂົາເມືອວານຕອນແລງຫັ້ນ ເຂົາສັ່ງມ້ຽນແລ້ວ ວັນນີ້ໄປເລາະໃຫ້ເຂົາຫັ້ນນະ. ຍັງບໍ່ໄດ້ໃຫ້ເຂົາ ເຂົາຊິເອົາໄປໜຶ້ງ ໜຶ້ງແລ້ວເຮັດອັນນັ້ນ ໜຶ້ງກິນບໍ່? ໜຶ້ງ ໂອ້ ດອງ ອັນນີ້ໄດ໋ ແມ່ນ ຂຸດໃຫ້ຂ້ອຍນີ້ນະ ອັນນີ້ຂ້ອຍຊິເອົານີ້ 10 ພັນນີ້ ຂ້ອຍຊິເມືອຕ້ອນລູກຂ້ອຍນີ້. ຂ້ອຍຊິເມືອອ້ອມກິນ ບໍ່ຂາຍບໍ່? 20 ພັນເດ້ 20 ພັນໄດ້ຂາຍບໍ່? 20 ໃຫ້ຢູ່ 20 ໃຫ້ຢູ່. ເບົາລິເອີຍ ສະບາຍດີເບົາລິ ທາງນັ້ນກໍໄດ້. ເວົ້າຫຍັງ? 20 ພັນ ຈັກໂຕລະ? ເຈົ້າເອົາໂລດແລ້ວກະປູ ອັນ 10 ພັນລະອັນນັ້ນ ບໍ່ຂາຍບໍ່? ລາວບໍ່ໃຫ້ລາວອະ. ໂທລະສັບມັນກໍມີຫັ້ນນະ ເນົ່າແລ້ວນີ້ ເອົາໄປຫາ ກົບເດ້ ໄດ້ຢູ່ບໍ່? ຍັງເລີຍໄດ໋ ແຕ່ລະມື້ໄດ້ຢູ່ບໍ່ກົບ? ໄດ້ຢູ່ ໄດ້ຢູ່. ບາງມື້ນະໄດ້ກົບເນາະ. ໄດ້ນອນຢູ່ບໍ່ຄືນນີ້? ໂອ້ຍ ນອນເລີຍ ບໍ່ໄດ້ນອນຈັກມື້ແລ້ວນີ້. ຄືນ ໄປນອນຄືນ ຄືນນີ້ບໍ່ໄດ້ນອນເບິດຄືນ. ເຮັດຫຍັງລາວ? ໃນໂຮງງານນັ້ນແຫຼະ. ຢູ່ໃນໂຮງງານ. ມັນແມ່ນ. ກາງຄືນບໍ່ນອນ ແຈ້ງມາລະອັນໄປຂຸດກະປູ ອັນ 20 ພັນຂາຍຢູ່ ເວົ້າເລີຍ. 10 ພັນບໍ່ຂາຍບໍ່? 10 ພັນບໍ່ຂາຍ. ບໍ່ວ່າຊິ ຂຸດແຕ່ເຊົ້າບໍ່ນີ້? ຂຸດໄປແຕ່ເຊົ້າ. ເອົາ ໄວລຸ້ນກະປູອີ່ຫຼີ. ພາຍວິທະຍຸໄປນຳຕະຫຼອດບໍ່ນີ້? ເປີດຟັງຍ່າງຂຸດກໍໄດ້. ບັດຖ່ານເບິດ ເຈົ້າເອົາໄດ້ໃສມາໃສ່ວິທະຍຸນະ? ຖ່ານນີ້ໄປເຊັນເອົາເດ້. ເຊັນເອົາ. ໄດ້ແລ້ວໄປຈ່າຍ. ຂຸດກະປູໄດ້ແລ້ວໄປຈ່າຍ. ແມ່ນ. ອໍ ພີ່ນ້ອງເອີຍ ກະປູກໍກະປູນາສະອາດຢູ່ລະ ຂຸດນີ້ໂຕບັກໃຫຍ່ເນາະ ກະປູ 10 ໂຕ 10 ປາຍ 30 ພັນບໍ່ຂາຍ ຈະຂາຍ 20 ເອີຍ ບ່າວສິງເນາະ ບ່າວລິ. ແມ່ນ. ແລ້ວເຈົ້າກິນເຂົ້າກິນນ້ຳໃນໃສຄູ່ມື້ນີ້? ບໍ່ມີເລີຍ. ຍັງບໍ່ໄດ້ກິນບໍ່ມື້ນີ້? ຍັງເລີຍ. ໂອ້ ເຮົາກໍບໍ່ມີແນວຕິດລົດມາເນາະ ບ່າວລິ ເຮັດແນວໃດບາດນີ້? ເສຍເງິນໃຫ້ລາວໄປຊື້ໝີ່ລວກແລ້ວ. ເງິນໃຫ້ຊື້ໝີ່ມາລວກ. 5 ພັນ 10 ພັນເນາະ. 20 ພຸ້ນແລ້ວ ເພື່ອແລກກະປູກັບລາວ. ເອີ ເຈົ້າຊື້ກະປູເລີຍບໍ່? ສະຫຼາດອີ່ຫຼີບໍ່ບອດນີ້ ເນາະ ບ່າວສິງ. ເລີຍລະຍິ້ມລະ. ຈະໄດ້ຄືບໍ່ຕັດຜົມອີກແລ້ວນີ້ ຜົມຍາວລະ. ໃຜມາຫາແລ້ວມື້ນີ້? ຍັງຢູ່ເດ້. ຍັງບໍ່ເຫັນ. ນ້ຳໃນເຈົ້າໄປຂໍໃຊ້ຢູ່ບໍ່ນຳສາວທອງມີນະ? ກະລົງເມືອຢູ່ເດ້. ໄປຍົກເອົາຢູ່. ເຈົ້າເອົາຫຍັງໄປໃສ່ ກະຕຸກບໍ່ ຫຼືຄຸ? ກະຕຸກເອົາ. ຕຸກພໍໄດ້ກິນ. ເພິ່ນກໍບໍ່ຂີ້ຖີ່ດອກ ມີແຕ່ວ່າເອົາໂລດເນາະ. ແມ່ນ. ໄປ ໃຫ້ຄິດວ່າເປັນເພື່ອນບ້ານທີ່ດີຕໍ່ກັນຫັ້ນນາ. ເອົາ ຖາມຄວາມຮູ້ສຶກເຈົ້າອີ່ຫຼີ ເຈົ້າເປັນແນວໃດຈັ່ງອັນໄປຢູ່ໂຮງງານຄູ່ມື້ນີ້? ເຮັດງານບໍ່? ເອີ ມີຄົນເຝົ້າເດ້. ຮະ? ເພິ່ນຈ້າງເຈົ້າເຝົ້າ? ແມ່ນ ບໍ່ມີຄົນເຝົ້າ. ບ່າວສິງ ເຈົ້າເສຍໃຈຢູ່ບໍ່ ເລື່ອງເຮືອນນີ້? ບໍ່ ບໍ່ເສຍໃຈເນາະ. ອີກຢ່າງເຈົ້າກໍບໍ່ຢາກນອນຢູ່ແລ້ວເນາະ ມັນຮ້ອນເນາະ. ເພາະວ່າຖາມເຈົ້າຍາມໃດເຈົ້າວ່າຮ້ອນຮົນເດ້. ລາວບໍ່ມັກຢູ່ແບບນັ້ນວ່າຊັ້ນຊະ. ການທີ່ວ່າປ່ອຍລາວໄປແບບນີ້ນະ ຖືວ່າເປັນການໄດ້ບຸນທີ່ສຸດແລ້ວ. ກໍໄດ້ບຸນແລ້ວ ເພາະວ່າຄັນຊິໃຫ້ລາວໄປຢູ່ ລາວບັດ ບໍ່ຢາກຢູ່ ບໍ່ຢາກຢູ່ເດ້ເນາະ. ອັນນີ້ກໍບໍ່ຢາກໃຫ້ FC ດຣາມາທາງນັ້ນທາງນີ້ໃດ໋ ພີ່ນ້ອງເອີຍເນາະ. ເຮົາຕ້ອງເວົ້າດ້ວຍຄວາມເປັນຈິງວ່າ ເຂົ້າໃຈບ່າວສິງເນາະ. ເຂົ້າໃຈບ່າວສິງ ແລ້ວກໍເຂົ້າໃຈຜູ້ຫຼັກຜູ້ໃຫຍ່ ເຫັນພ້ອງຕ້ອງດອງກັນແລ້ວເນາະ. ແມ່ນ FC ບາງທ່ານຜູ້ເພິ່ນບໍ່ເຂົ້າໃຈຈຸດປະສົງວ່າຄົນມາຍາດເຮືອນຍາດຊານບ່າວສິງເນາະ. ແທ້ຈິງມັນບໍ່ແມ່ນ ບ່າວສິງລາວບໍ່ຢູ່ ໃຫ້ນອນລາວກໍບໍ່ນອນ. ອີກຢ່າງຈຸດປະສົງຂອງເພິ່ນ ເພິ່ນກໍເຮັດໄວ້ໃຫ້ຄົນທຸກຍາກນອນຫັ້ນ ແລ້ວພັດບໍ່ນອນຫັ້ນນາ. ບ່າວສິງລາວພັດບໍ່ມັກນອນ ລາວມັກນອນຕູບເນາະ. ມັກນອນໄປທົ່ວທີບ ລາວບໍ່ໄດ້ນອນເດ້ ລາວບໍ່ໄດ້ມັກນອນ. ບໍ່ໄດ້ມັກນອນບໍ່? ແມ່ນ. ບໍ່ນອນຈັກເທື່ອ. ກາງເວັນກໍບໍ່ນອນ? ບໍ່ນອນ. ນອນຄືຫຍັງ? ນອນຄືຫຍັງ ບໍ່ຈະຖາມນະ? ນອນນີ້ກໍຄືຫຼັບເລີຍນະ. ຫຼັບເລີຍ. ມາສ້າງວ່າແທ້ບາດນີ້. ເຮັດໄດ້ຍັງຢູ່ໄດ້ບໍ່ກິນເຂົ້າ? ແຕ່ລະມື້ນີ້ກິນເຂົ້າຈັກຄາບມື້ໜຶ່ງນະ? ຕອນແລງເດ້. ກິນແຕ່ຕອນແລງ. ແມ່ນ. ໄປກິນຢູ່ໃສແລ້ວບັດນີ້? ໄປເຊັນເອົາໝີ່ເອົາ. ໄປເຊັນເອົາໝີ່. ແມ່ນ. ໂອ້ ຂຸດກະປູຂາຍໄດ້ຈ່າຍ. ແມ່ນ. ເອົາແລ້ວ ເວົ້າດີ ອັນນີ້ນະຊີວິດຂອງບ່າວສິງໂຕ. ແມ່ນ. ບ່າວສິງນີ້ຄົນບໍ່ຈັກເລກບໍ່? ບ່າວສິງນີ້ເລກຊິອອກຫຍັງ ບ່າວສິງມາແລງ? ຍັງບໍ່ຮູ້ເລີຍ. ບໍ່ຮູ້ຊ້ຳ. ຄົນພໍສູດເລກແລ້ວບ່າວສິງນະ. ຄົນບໍ່ນອນເນາະ. ຄົນບໍ່ນອນ. ແທ້ບ່າວສິງໂຕເດີ ຂຸດກະປູເມືອຂາຍລາວອະ ຄັກເນາະ. ເຊົ້ານີ້ບ່າວແອນນະມາຫາຄຸຍກັບເຈົ້າແມ່ນບໍ່? ຂ້ອຍເຫັນໃນຄລິບນະ ເຈົ້າໄປເຮືອນສາວທອງມີບໍ່? ໄປໜ້າເຮືອນນະບໍ່? ແມ່ນວານນີ້ບໍ່? ວານນີ້ບໍ່? ວານນີ້ ວານນີ້ ບໍ່ແມ່ນເຊົ້ານີ້ເນາະ. ແມ່ນ ເຈົ້າໄປຫຍັງນະ? ໄປຂໍນ້ຳບໍ່? ໂອ້ຍ ຍ່າງຂຶ້ນໄປຕົວນ້ອຍ. ນີ້ແຫຼະພີ່ນ້ອງເອີຍ ມາກຳລັງຊິໄປຮອດເຮືອນສາວທອງມີ ພໍ້ບ່າວສິງເນາະ ບ່າວອຸລິ. ເປັນໃດຊະບ່າວສິງກັບຜູ້ສາວນະ ເລີກກັນແລ້ວບໍ່? ຍັງ ຍັງ ຍັງຄຸຍກັນຢູ່? ຍັງ. ໂອ້ ສະເໜ່ແຮງອີ່ຫຼີບ່າວສິງເນາະ. ຈົ່ມມົນແລ້ວບໍ່ດຽວນີ້? ບ່າວສິງຈົ່ມມົນແລ້ວ ເວົ້າອີ່ຫຼີເອີຍ. ຈັກຊິວ່າແນວໃດລະ ຊຸມເຮົາກໍໄດ້ ມາພໍ້ບ່າວສິງ ເລີຍຖ່າຍບ່າວສິງຫຼິ້ນໆກ່ອນ ຖ່າຍໃຫ້ FC ເບິ່ງວ່າບ່າວສິງເຮັດຫຍັງຢູ່ຄູ່ມື້ນີ້ເນາະ ບ່າວອຸລິ. ແມ່ນ ລາວກໍຫາຂຸດກະປູຂຸດກົບຂາຍລາວວ່າ ຄືເກົ່າລາວລະ. ບາງມື້ໄດ້ກົບກໍຂາຍບໍ່ ກົບກໍ ຂາຍຄືກັນ. ໂຕເທົ່າໃດກົບນະ? ເອົາແລ້ວແຕ່ຄົນໃຫ້ຊື້ນະ. ເຂົາໃຫ້ໂຕເທົ່າໃດກໍເອົາ. ແມ່ນ ບໍ່ວ່າດອກ ໃຈດີແທ້. ເຈົ້າກໍໃຫ້ເວົ້າເອົາລະວ່າໂຕໜຶ່ງ 10,000 ເດີ ຊີ້ດອກ. ກໍແລ້ວແຕ່ຄົນນະ. ກົບໂຕໜຶ່ງມັນພໍແຈ່ວຜູ້ໃດເນາະ ບ່າວອຸລິ. ແມ່ນ ຕົ້ມແຈ່ວນະ. ອັນເຈົ້າໄດ້ເຈົ້າໄວ້ຂາຍໃຫ້ຂ້ອຍເດີ ໂຕ 10,000 ໄປຊື້ເອົາ ໄວ້ຂາຍບໍ່? ສອງໂຕເຈົ້າກໍໄດ້ 20 ແລ້ວເນາະ. ແມ່ນ. ກະເປົາຖົງພາຍ ມີຫຍັງແດ່ກໍວິທະຍຸອັນດຽວນະ. ແມ່ນ ວ່າລາວຄືເຕັມຊະ. ເອົານ້ຳກິນເດ້ ນ້ຳກິນພ້ອມ. ນ້ຳກິນ ນ້ຳກິນສອງລິດ. ເອົ້າ ປີນີ້ຍາມຝົນເຈົ້າຊິຢູ່ໃສປີນີ້ບ່າວສິງ? ກາງຜ້າບັດຄືເກົ່າບໍ່? ຍັງບໍ່ຮູ້ ຍັງບໍ່ຮູ້ຊ້ຳ. ເນາະ ຍາດຕິພີ່ນ້ອງພໍ່ແມ່ເຈົ້າກໍບໍ່ໄດ້ເມືອຢ້ຽມຈັກເທື່ອບໍ່? ບໍ່ເມືອຢ້ຽມຊ້ຳ. ຢ້ຽມເພິ່ນແດ່ເຈົ້າກໍໄດ້. ມຸ່ງໜ້າຊິໄປພຸ້ນ ຊິໄປຫຍັງກິນນີ້ນະ? ໂອ້ຍ ຂຶ້ນໄປເບິ່ງກະປູນີ້ນະ. ວ່າຊິໄປຂຸດກະປູ. ແມ່ນ. ມື້ໃດຫຼາຍສຸດໄດ້ເຕັມບໍ່ຖັງເອີຍ? ເຄິ່ງໆບໍ່? ໂອ້ ເກືອບເຕັມເລີຍ. ເກືອບເຕັມກໍມີ. ແມ່ນ. ເກືອບເຕັມນີ້ໄດ້ຈັກພັນເຂົາໃຫ້ບາດ? 20 30 40. 20 30 ມັນກະປູ 10 ປາຍໂຕນີ້ ຈະຂາຍໃຫ້ຂ້ອຍ 20 ວ່າຊິເຮັດເສັ້ນຂ້ອຍແລ້ວ. ເອົາຖົງມາເບົາລິ ທ້ອງເອົາກະປູປາຊິງນີ້ ປ່ອຍໃສ່ລົດແລ້ວ. ໂວ້ຍ ເວົ້າໄປແລ້ວນະເນາະ. ຢ່າລືມນ້ຳແຂງໄດ໋ ຍັງບໍ່ແລ້ວເດນີ້. ໃຫ້ແມ່ເອົາຖົງຢາງນະ ຫຼືຢ່າຟ້າວ ເອົາກ່ອນ ຈັກໜ້ອຍກ່ອນ. ດຽວກະປູບ່າວສິງນີ້ເນາະ ບ່າວສິງ. ຈະໄດ້ຖາມລາວໃຫ້ຕົກແຕກຈັກໜ້ອຍ ລາວວ່າລາວລັກໄດ໋. ບໍ່ແລ້ວ ລາວວ່າ 20,000 ເນາະ. ລາວງຶກຫົວລະ ລາວຕົກລົງລະ ຊື້ມາຂັງໄວ້ນີ້. ລູກເອງກໍຂຸດເຮັດທາງຫຼິ້ນແລ້ວມັນກໍປ່ອຍລະ. ຊື້ມາໄວ້ຈີ່ມັນໄດ໋. ບໍ່ແລ້ວ ແລ້ວແຕ່ຊິຊື້ເອົາຜັກກາດດອກມາອ້ອມໃສ່ເນາະ ບ່າວສິງ. ເຮົາຊິຈັດມັນຢູ່ນີ້. ຮະ? ກ່ອງລະຫ້ານີ້. ຈັດເຮັດຫຍັງນະ? ຈັດນັ້ນແລ້ວ. ໂອ້ຍ ເຮັດໄປທົ່ວແທ້ນະ. ຕົນບ່າວສິງເດ້ເນາະ ບ່າວລິ. ຕົນລາວເຮັດຫຍັງ ລາວມັກແນວນີ້. ບໍ່ ອີຕົນນຳບ່ອນທີ່ວ່າ ລາວບໍ່ຈັກຫຍັງນະບໍ່? ບໍ່ຈັກຫຍັງນີ້ນະ. ບໍ່ແມ່ນໄດ້ອີຕົນເລື່ອງອື່ນ ອີຕົນນຳ. ມາ ເຂົ້າມາ ບ່າວລິ, ຂ້ອຍຊິໄປຫາເອົາຖົງຢາງມາຄຸຍກັບລາວໄວ້. ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ເນາະ ບ່າວແອນເນາະ. ຂຸດແຕ່ເຊົ້າບໍ່ໄດ້ຊ່ຳນີ້ນະ ບ່າວສິງ. ແມ່ນ ມັນບໍ່ມີຮູເດ້. ຮູມັນບໍ່ມີ. ມັນບໍ່ມີ ໄວ້ເບິ່ງ ເບິ່ງ ເຂົາເລາະລົງນີ້ນະ. ເລາະລົງ. ເລາະຕົວໃດລະ? ໄປເຖິງໄປນ້ອງຕຸລຸກຫັ້ນນະ ແລ້ວກໍເລາະລົງມານີ້. ຖ່າຍບ່າວສິງນັ່ງເດ້. ຢ່າກັບຄຳເດີບ່າວສິງເອີຍ 20 ພັນນະ. ບໍ່ກັບຄຳດອກ. ບໍ່ກັບຄຳ 20 ກໍຄື 20 ເນາະ. ຂ້ອຍນັບເບິ່ງກ່ອນເດີ ຮອດບໍ່ອັນ 20 ເຈົ້າວ່າ. ສົມມຸດໂຕລະພັນ ກະປູໂຕນ້ອຍກໍມີພີ່ນ້ອງ. ໂຕລະພັນໃຜຊິຊື້? ໜຶ່ງ ບໍ່ມີໃຜຂາຍເດ້. ພວກໃດວ່າຂຸດກະປູໄດ້ເປັນຄຸຕອນນັ້ນ. ສອງ ສາມ ສີ່. ກໍຄິດວ່າຕອນນັ້ນນະ ໂຕລະ 5 ຫຼຽນ ເຂົາຊື້ກະປູນຳທ່ານໝໍເນາະ. ມີ FC ຢາກຊື້ກະປູນຳທ່ານໝໍ 5 ຫຼຽນຕໍ່ໂຕໜຶ່ງ. ເຈັດ ໂຕລະແສນເນາະ. ແປດ ເກົ້າ 10. ໂອ້ ຫຼາຍແລ້ວນີ້ ໄດ້ອີ່ມລະ. ມັນໜັກໂຕນ້ອຍເນາະ ບ່າວສິງເນາະ ນີ້ເນາະ ຈຳອີ່ກ້ອຍເນາະ ນັ້ນນະ 11. ເອົາມືລ້ຽງແມ່ຕຸ ບ່າວສິງ ເອົາມືລ້ຽງແມ່. ນະ ໂຕນ້ອຍໆນະ 12 13 14 15 16 17 18 19 ລະຍິ້ມລະ 20. ເດ້ ສະເດັກໂຕລະພັນເວີຍ ເບິດ. ເອົາ ອັນນີ້ເຈົ້າເອົາໄວ້ໄປຂຸດໃສ່ອີກເດີ. ລົງມາເວົ້າອີ່ຫຼີ. ມາຈ່າຍນີ້. ບໍ່ແລ້ວ. ເມືອແລ້ວເພິ່ນຢາກນຳເດີຫັ້ນເນາະ. ທຸກແນວໃດ ເງິນໄປຊື້ນ້ຳແຂງ. ທີ່ເອົາມາ. ເງິນບໍ່ໄດ້ພໍ ໄປຊື້ນ້ຳແຂງນະ. ແລ້ວຊິຕື່ມໃຫ້ 10 ພັນ ເອົາ. ມາໄດ້ໄໝ? ມາ ມາ ມາ. ພໍຕື່ມໃຫ້ເດີ ເອົາ ຕື່ມໃຫ້ 10 ພັນນີ້. ໂອ້ຍ ໄປໂຮມເງິນກໍໄດ້ ຂ້ອຍຊິໄປຫາໃສມາໃສ່ 10 ພັນບາດນະ. ມານີ້ ນະ ຫາຢູ່ລົດກ່ອນ. ມັນຄ່ອຍເປັນປຶ້ມບໍ່ນີ້? ຖ່າຍຮູບໃຫ້ເຮົາເດີ ເຮົາຊິຢືນນຳລົດລະຖ່າຍ. ຖ່າຍເຮັດຫຍັງນະ? ເຮົາຊິຖ່າຍເຮັດເທ່. ລົງເພຈເດ້. ໂອ້ຍ ເຮັດເທ່ເທື່ອນະເນາະ ວ່າຊິງ ແມ່ນບໍ່ 20 ພັນນີ້? ຢ່າກັບຄຳເດ້ ຂ້ອຍໃສ່ຖົງແລ້ວ ແລ້ວນະ. ບໍ່ກັບຄຳແລ້ວ. ໝັ້ນໃຈ ມາ ຈັບມື ນີ້ ເອົາ. ຄືບ່າວສິງແທ້ ບ່າວນີ້. ຮະ ຄືກັນແທ້. ຄືກັນກັບບ່າວສິງບໍ່ ບ່າວສິງ ຂ້ອຍນະ. ແມ່ນ ແມ່ນບ່າວສິງ ນັບບໍ່ກີ້ນີ້ນະ. ບໍ່ແລ້ວ ລະຈົ່ມມົນ. ເອົາ ເຈົ້າໄປຂຸດໃສ່ ຄັນໄດ້ກົບ ຈົ່ງໄວ້ໃຫ້ຂ້ອຍເດີ ຄັນມັນບໍ່ຕາຍນະ. ໂຕ 10 ພັນ ໂຕໜຶ່ງນະ. ໄດ້ເນາະ. ຮະ ຄະແນນເປັນກົບເນາະ. ຄະແນນເປັນກົບ ຂ້ອຍຊື້ໂຕ 10 ພັນ. ແມ່ນບໍ່ ບ່າວສິງ? ຮະ ຊ່າງສະໜັບສະໜູນເຈົ້າ. ບໍ່ໄດ້ວຽກຫຍັງໄປມື້ນີ້ ໂອ້ຍ ເນາະ. ໄດ້ແຕ່ວຽກບ່າວສິງ. ມັນອັນນັ້ນເດ້ ຮ້ານເຂົາປິດ ອີກຢ່າງໂຄງການເຂົາກໍປິດ ກໍເລີຍບໍ່ໄດ້ຫຍັງ. ປີໃໝ່ເນາະ. ວ່າຊິໄປຊື້ຜ້າກໍເຂົາປິດ ຮ້ານເຂົາກໍເບິດຜ້ານັ້ນພໍດີໂຕນັ້ນ ຮ້ານອື່ນມັນບໍ່ມີບາດ. ຂອບໃຈເດີ ບ່າວສິງ. ໄປບາດນີ້ບ່າວບອດ. ຮະ ເຮົາກໍໄດ້ ໄປແລ້ວບໍ່ດຽວນີ້? ແມ່ນ ເມືອແລ້ວບາດນີ້. ບໍ່ແລ້ວ ແວ່ເຂົ້າຫາສາວທອງມີກ່ອນ. ເທີໄດ້ມາລະ ຍັງເວັນຢູ່ເນາະບ່າວສິງ. ນັ້ນເດ້ ເລີ່ມມັນລົດຫຼາຍແລ້ວນີ້ເນາະ. ເອົາ ໂອເຄ ບ່າວສິງແລ້ວວຽກລະ ບາດນີ້ເຈົ້າໄປຫາຂຸດກະປູເລີຍ. ໂອເຄເດີ. ໂອເຄ ບ່າວສິງເອີຍ. ຢູ່ດີມີແຮງ ສູ້ໆຕໍ່ໄປເດີ. ມື້ໜ້າຂ້ອຍຢາກໄປເບິ່ງອັນບ່ອນເຈົ້າຢູ່ໄດ້ບໍ່? ເພາະວ່າກໍບໍ່ໄດ້ຄ່ອຍຢູ່. ເຈົ້າບໍ່ໄດ້ຄ່ອຍຢູ່. ແມ່ນ. ນອນກໍບໍ່ໄດ້ຄ່ອຍນອນ. ແມ່ນ. ໄປເລີຍ ໄປເລາະ. ບໍ່ເຫັນແລ້ວ ຟັງເວົ້ານີ້ເນາະ. ແມ່ນ. ເອົາ ໂອເຄ ຊາວບ່າວສິງ ໄປແລ້ວ. ສະບາຍດີ. ຂອບໃຈຄ່າກະປູ ນີ້ເດ້ພີ່ນ້ອງເອີຍ 20 ໂຕ. ສະບາຍດີ ເບົາລິ ຈົບຄລິບກ່ອນ.